ນານ້ອງກິນນາລີ ພີ່ນ້ອງເອີຍ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວແສງຄຳນາກາຍ. ມື້ນີ້ດຽວມາຫານ້ອງກິນນາລີອີກຄັ້ງໜຶ່ງໃນຊ່ວງລະດູເຮັດນາ ພີ່ນ້ອງ. ພໍດີບ່າວແສງຄຳຕຽມເດີນທາງໄປວຽກໄປງານບ່າວຕຽງເນາະ ກໍເລີຍມາແວະນ້ອງເພິ່ນຈັກໜ້ອຍໜຶ່ງ ພີ່ນ້ອງ. ຊື້ເປັບຊີມາໃຫ້ນ້ອງເພິ່ນໜ້ອຍໜຶ່ງເນາະ. ພໍດີຍາມເຮັດໄຮ່ເຮັດນາເພິ່ນ ກໍເລີຍມາແວະເພິ່ນຈັກໜ້ອຍໜຶ່ງ. ໄປ ດຽວເຮົາໄປຫານ້ອງເພິ່ນຈັກໜ້ອຍໜຶ່ງ. ໄດ້ຂ່າວວ່າເພິ່ນບໍ່ສຳບາຍ. ໂອ້ ສະບາຍດີທຸກຄົນ. ເອົາ ມາຮັບແດ່ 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 ມາຮັບແດ່. ເອົາແມ ເອົາແມ. ໂອ້ ຂີ້ຄຸຍແທ້ ຂີ້ຄຸຍແທ້. ມາເອົາໄວ້ ມາຮັບໄວ້ ມາໄວ້ ມາຮັບໄວ້. ໂອ້ ຫຼານນ້ອຍ ມາທຳໄມ? ມາຫິ້ວຊ່ອຍແດ່ ເລັວໆ. ເອ ບາດນີ້ ໂອ້ ຍັງບໍ່ໄດ້ເຮັດນາເນາະ. ໂອ້ຍ ເວົ້າເປັນຕາຢາກມາແທ້. ຫາກະລົກກາ. ຢູ່ໃສຕາກາຊະ? ເອົາ ດຽວປະນີ້ໃຫ້ກ່ອນ. ຄິດວ່າດຳມື້ນີ້ ໂອ້ ເພິ່ນຄືຊິເມື່ອຍແລ້ວວະ. ລົກກາ. ເບິ່ງ ເປັນແນວໃດ? ຍັງບໍ່ທັນໄດ້ນັ້ນເນາະ. ຂາດແລ້ວບໍ່ນີ້ຮະ? ໂອ້ ນ້ຳຄືຫຼາຍແທ້. ໂອ້ຍ ນ້ຳເບິ່ງດູ ແຕ່ວ່າຕົວເທິງຫັ້ນມັນໂນນເນາະ ຕົວເທິງຫັ້ນມັນໂນນ ມັນໂນນກໍເລີຍ ເພິ່ນບໍ່ທັນໄດ້ໄຖໄດ້ຂາດຫຍັງ. ພັກວຽກບໍ່? ຄິດວ່າພັກ. ເອົາ ເຮັດໃດຈັ່ງໄດ້ເຮັດນາຊ່ອຍເມຍຊະ. ໃຫ້ລູກຊາຍເຮັດ ສະບາຍເຈົ້າເນາະ. ໄດ້ລູກເຍີລະ ລູກຊາຍມາລະສະບາຍເລີຍເພິ່ນ. ໂອ້ ສະບາຍດີນ້ອງສາວຄຳງາມ ຄົນງາມຂອງຂ້ອຍ. ເປັນໄດວ່າເຈັບທ້ອງບໍ່ສຳບາຍ? ບໍ່ແມ່ນຂັດແມ່ຢາກໄດ້ຜົວບໍ່? ບໍ່ແມ່ນເພິ່ນຍັງບໍ່ຢາກດຳນາບໍ່? ສົງໄສແຫຼະນະ ເຮົາກໍຄິດວ່າຈັ່ງຊັ້ນແຫຼະ. ຢູ່ໃສຕາກາ ຢູ່ໃສ? ໂອ້ ໄປ ພາໄປເບິ່ງແດ່ ໄປ ຈັກໜ້ອຍໜຶ່ງໄປ. ຍິ້ມໃດ ບໍ່ຍິ້ມ ບໍ່ຢອກໃດ. ແລ້ວໃສ່ສຽງ ໄຖນາເນາະ ຄາດນາ. ໂອ້ຍ ຄາດໝົດແລ້ວບໍ່ ອັນນີ້ຫາ? ຄາດໝົດແລ້ວ. ນ້ຳຊ່າງກະດັກກະດໍແທ້ອັນນີ້. ໂອ້ ທົ່ງນາກະຢູ່ໃນເຮືອນນີ້ ສະບາຍເລີຍນ້ອງກິນເອີຍ. ໂອ້ ມັນເປັນແຜນວ່າຕິ ມັນເປັນແຜນບໍ່ຢາກເຮັດນານຳແມ່. ໂອ້ຍ ເຈັບອີ່ຫຼີພີ່ນ້ອງ ເຈັບອີ່ຫຼີ. ໂອ້ ລົກເຄິ່ງໜຶ່ງແລ້ວເດ້ເນາະ. ປ້າ ແດດຄືກາແທ້ ອ້າຍມານີ້ແຫຼະນີ້ ແດດກາແຮງນີ້. ນີ້ເດ້. ໂອ້ ຕົວນັ້ນມັນເປັນເຂົ້າຫຍັງນີ້ລະ? ເຂົ້າໜຽວ ມີແຕ່ເຂົ້າໜຽວເບິດເລີຍແມ່ນບໍ່? ແມ່ນ. ຕົວນັ້ນເດ ຄາດລຽບຮ້ອຍ? ລຽບຮ້ອຍ ລຽບຮ້ອຍເບິດ. ຄາດນາເປັນບໍ່? ດຽວນ້ອງແດດ ດຽວເຮົາໄປລົມກັນຢູ່ພີ້ ລົມກັນຢູ່ພີ້ຊະ. ອູ້ຍ ຕົກຄະນ້າເລີຍ ຕົກຄະນ້າເດ້ ອຸດສ່າໃສ່ເກີບອັນຜ້າໃບມານີ້. ນານ້ອງເພິ່ນກໍກວ້າງອີ່ຫຼີເດ້ ແມ່ນບໍ່? ດຽວນີ້ຕ້ອງເກນຜູ້ບ່າວມາໃຫ້ຫຼາຍໆ ນ້ອງເອີຍ ອ້າຍວ່າ. ເກນມາໃຫ້ເບິດໂລດ ເກນມາໃຫ້ເບິດ. ດຽວໄປນັ່ງລົມກັນຢູ່ພີ້ ພີ່ນ້ອງ ນັ່ງຄຸຍກັນ ລົມກັນຢູ່ພຸ້ນ ຢູ່ສຳນັກງານເກົ່າ. ດຽວ ເຮົາຕ້ອງອັບເດດຕົວເອງໜ້ອຍໜຶ່ງ. ມາແຕ່ລະເທື່ອກໍມາຍຸມາຍະຢູ່ຕະຫຼອດ ໃຫ້ຫຼໍ່ນຳເຂົາແດ່. ນີ້ຄືມັນຫຼໍ່ແທ້. ໃຫ້ຫຼໍ່ນຳເຂົາແດ່. ປ່ຽນໃໝ່ ເພາະວ່າມີ FC ເຮັດເສື້ອໃໝ່ໃຫ້ຫັ້ນນະ. ວ້າ ມາເບິ່ງນາທາງນີ້ກ່ອນ. ຫາຜູ້ບ່າວມາຊ່ອຍຫຼາຍໆ ແນວນີ້ນະ ນ້ອງກິນເອີຍ. ໃຊ້ສະເໜ່ໃຫ້ເປັນປະໂຫຍດ. ໄຖ ເພິ່ນກໍໄຖ ໄຖ ຖຮູດໄປເບິດລະເນາະ. ດຽວເຮົາຊິເອົາໃສ່ໃຫ້. ຜູ້ໃດຮອດພຸ້ນໄດ້ແມ່ນບໍ່? ໂຕນັ້ນນາເຂົາເຈົ້າແມ່ນບໍ່ ໂຕຜູ້? ເອີ ໂຕພຸ້ນນະ ນາເຂົາເຈົ້າ. ເຂົາເຈົ້າດຳແລ້ວລຽບຮ້ອຍ. ເຂດຂາດນີ້ແຫຼະ. ເຂດຫັ້ນມາເນາະ. ກະສຸດຍອດເດ້ພີ່ນ້ອງ ເຮືອນເພິ່ນກະມີທົ່ງໄຮ່ທົ່ງນາແປະເຮືອນເລີຍເນາະ ບໍ່ແມ່ນທຳມະດາ. ມື້ແລວ່າງໆ ລະແວະຖ່າຍນີ້ເອົາຫຼາຍໆຄົນ ເນາະ. ຄົນດຳນາ. ຈ້າງເຂົາບໍ່? ຈ້າງແດ່ ເອົາແຮງດຽວແດ່. ເອີ ຊ່ອຍກັນ. ຊ່ອຍດຽວ. ກະຈັກຄົນມາມື້ອື່ນນີ້? ຈັກແລ້ວ 10 ຄົນ 20 ຄົນພຸ້ນລະເນາະ. ປະມານ 10 ນີ້ແຫຼະ. ຄັນ 10 ຄົນນີ້ຈັກມື້ແລ້ວ? ໂອ້ ມື້ດຽວມັນກໍແລ້ວແລ້ວເນາະ. ໂອ້ ຄະແນນຂາດແລ້ວລຽບຮ້ອຍ ກໍລຽບຮ້ອຍເນາະ. ໂອ້ ຖືວ່າ 15 ຄົນມັນບໍ່ຄ່ຳ. ໂອ້ ຄົນເທົ່າໃດບັດນີ້? ຖ້າໄລ່ເປັນຈ້າງ 30 130,000 ບໍ? 130,000 200 ປະມານວັນລະ 200 ບາດ ຖ້າວ່າ 15 ເນາະ 15 200 ກໍປະມານ 3000 ບາດ 2 ລ້ານປາຍເນາະ. ປະມານຈ້າງ 2 ລ້ານປາຍ. ເອີ ອັນນີ້ກໍຄືຕົ້ນທຶນ. ບັດນີ້ໄຖນານີ້ກໍຕ້ອງໄດ້ໃຊ້ນ້ຳມັນແມ່ນບໍ່? ແມ່ນ. ປີໜຶ່ງນີ້ເບິດຫຼາຍປານໃດ? ບໍ່ເບິດຫຼາຍ. ຮອດບໍ່ 20 ລິດ? ບໍ່ຮອດ. ບໍ່ຮອດເນາະ ທັງໄຖທັງຄາດໄດ໋. ບໍ່ຮອດ. ເອີ ຊື້ມາແສນສອງແສນກໍພໍແລ້ວ. ໂອ້ ສະແດງວ່າຜູ້ນີ້ໄຖເກັ່ງ. ເອີ ໄຖເກັ່ງ. ໃສ່ເກຍສອງເລີຍບໍ? ໃສ່ເກຍສອງເລີຍ. ໂອ້ ເຈົ້າມາບໍ່ທັນ. ເອີ ລາວຄາດນາ. ບໍ່ໄດ້ໃສ່ອັນລົດໄຕ່ນະ ລົດອັນຂີ່ໄວ້ນຳບໍ? ໃສ່ແຕ່ໄມ້ແປ້ນ. ໃສ່ໄມ້ແປ້ນເອົາ. ໂອ້ ສຸດຍອດ ສຸດຍອດຊັ້ນນະ. ຄັກໆ ຄັນວ່າຈັ່ງຊັ້ນ ເສຍດາຍສະມາບໍ່ທັນເນາະ. ຄັນມາທັນນີ້ໄດ້ເບິ່ງເພິ່ນແລ້ວພີ່ນ້ອງ. ເພິ່ນໄປເຮັດວຽກເລີຍ ບ່າວສຸກນະ. ບ່າວສຸກຫັ້ນໄປເຮັດວຽກຢູ່ຫຼັກ 20 ຫັ້ນແຫຼະ. ໂອ້ ບໍ່ຖ່າຍຄລິບບໍ່ຫຍັງເລີຍເນາະ. ບໍ່ຖ່າຍແລ້ວ ບໍ່ໄດ້ຖ່າຍນ້ອງກິນນາລີແລ້ວ. ໄດ້ນຳມາອີກບໍ່ ວ່າທີ່ລູກໃພ້ນຳມາອັນດຳນາອີກແລ້ວເນາະ. ເພິ່ນຈະໄປວຽກເພິ່ນນີ້. ໄປວຽກແລ້ວ. ເອົາ ໄປວຽກໃສລະ? ຈ້າງລາວບໍ່ພໍຄືຜູ້ເຖົ້າແລ້ວ. ເອີ ເອົາ ເຮັດໄປ ແນວໃດຊິໄດ້ເງິນ ຖືວ່າເປັນວຽກທີ່ສ້າງລາຍຮັບໃຫ້ຊຸມຊົນໄດ້ຫຼາຍເດ້. ບ້ານ ເອີ້ນວ່ານ້ຳເທີນ 2 ເນາະ ນ້ອງກິນ ນ້ຳເທີນ 2. ກໍສ້າງອັນນັ້ນ ສ້າງຜົນງານໄດ້ຫຼາຍ. ໂອ້ ນ້ອງເພິ່ນບໍ່ສຳບາຍມື້ນີ້ ຮູ້ສຶກວ່າໄອກອບໆໆຢູ່ສອງສາມບາດລະ ໄອມາເລີຍເນາະ. ເປັນຈັກມື້ແລ້ວລະ? ເປັນວານນີ້ ເປັນຫວັດຕິນີ້ນະ ຟັງສຽງນີ້ເນາະ ສຽງຢາກພ້າວໆໜ້ອຍໜຶ່ງ. ເອີ ມື້ນີ້ຫາວ່າຊິມາຊວນໄປກຸງເທບ ໄກບໍ່? ໄປນຳບໍ່? ບອກແມ່ວ່າບໍ່ສຳບາຍ ແລ້ວກໍໄປກຸງເທບນຳອ້າຍນະ ໄປຫາບ່າວໄທ. ປົກກະຕິນີ້ໄປໄກສຸດຮອດໃສນ້ອງກິນ? ທ່າແຂກ ງານທາດມື້ກີ້ນີ້ກໍໄປ ບໍ່ໄດ້ໄປຊ້ຳ ເອົາໄວ້ປີໜ້າ. ຄັນນ້ອງບໍ່ໄປ ເຂົາກໍເຮັດໃໝ່ ເຊື່ອອ້າຍນີ້. ຄັນເຈົ້າບໍ່ໄປ ເຂົາເຮັດອີກ. ບ່າວສຸກໄປເຮັດວຽກລຽບຮ້ອຍ. ເອີ ບໍ່ໄດ້ມາຖ່າຍຄລິບ ມັກນັດເນົ່າແລ້ວ ຜູ້ໃດກໍຄາວຽກເບິດ ບ່າວມຸກກໍຄາວຽກ ເຮັດກາດກາງເວັນ. ບໍ່ຊັ້ນກະທີມງານກະຊິໄດ້ມາດຳຊ່ອຍຢູ່ ມາເອົາຄອນເທັນ ພີ່ນ້ອງເອີຍ ແຕ່ເຮົາເວົ້າບໍ່ສະຫຼາຍ. ຍັງວ່າລະບໍ່ ຊິໄປພຸ້ນ ຊິຂ້າມໄປໄທສີ່ຫ້າມື້. ເອີ ຊິຂ້າມໄປກຸງເທບ ເຂົ້າໄປຢາມນ້ອງສາວ ຢາມນ້ອງສາວຢູ່ກຸງເທບ. ບໍ່ ລົດອ້າຍຈອດຢູ່ນາດີ ລະຊິເອົາລົດໄທໄປ ເອົາລົດບ່າວຕ້ອມໄປ. ອ້າຍຄິດວ່າພວກນ້ອງດຳລະໄດ້ມື້ນີ້ແລ້ວວ່າ ເອີ ວັນເສົາວັນອາທິດລະ ຄືຊິພໍດີແລ້ວ ວ່າໄດ້ເພິ່ນຍົວໆຢູ່ແລ້ວວ່າ. ເອີ ກໍພໍດີເພິ່ນຄາດແລ້ວເນາະ. ມື້ອື່ນນີ້ທັງຄາດແມ່ນບໍ່? ຄາດກັບດຳຢ່າງດຽວ. ເອີ ມື້ນີ້ຄາດໃຫ້ແລ້ວເລີຍ. ນີ້ນີ້ຍັງຂາດເທື່ອດຽວແລ້ວແມ່ນບໍ່ນີ້? ຍັງໄຖອີກບາດໜຶ່ງບໍ່? ອັນນີ້ເພິ່ນເອີ້ນໄຖຫຍັງ? ໄຖນາ. ອັນລະໄຖນານີ້ລະ ໄຖເທື່ອລະອິດເພິ່ນເອີ້ນໄຖຫຍັງ? ໄຖຮຸດຫຼືໄຖຄົ້ນ? ໄຖຄົ້ນ. ໄຖຄົ້ນ ແມ່ນບໍ່? ແມ່ນບໍ່? ແມ່ນໄຖຮຸດບໍ່? ຫື ໄຖຮຸດກ່ອນບໍ່? ແລ້ວຈັ່ງໄຖຄົ້ນບໍ່? ແຕ່ກ່ອນລະເຂົາເຈົ້າໃຊ້ຄວາຍ ພີ່ນ້ອງເອີຍ ເຂົາເຈົ້າໃຊ້ຄວາຍໄຖ ເຂົາເຈົ້າໄຖສອງເທື່ອ ແຕ່ຊຸມື້ນີ້ບາງເທື່ອເຂົາເຈົ້າກະຊິໄຖອັນເທື່ອດຽວແລ້ວກະຂາດເລີຍກະມີ. ເອົາມາຮັບນ້ອງກິນບໍ່? ລົດຕຳຫຼວດມາຮັບເຈົ້າແທ້ໆຫັ້ນລະ. ພີ້ ນ້ຳກໍຄວາມເຢັນພີ່ນ້ອງເອີຍ ເອົານ້ຳເຢັນແທະມາ. ດົນລະບໍ່ໄດ້ມານັ່ງຫຼິ້ນຢູ່ຕູບນີ້ກະພຸ້ນ ຕັ້ງແຕ່ຕອນໃດວະ ຕອນກ່ຽວເຂົ້າເນາະ. ຕັ້ງແຕ່ກ່ຽວເຂົ້າ ກ່ຽວເຂົ້ານາແຊງ ຈົນເຮັດນາປີ ຈົນເຮັດນາປີຈັ່ງໄດ້ມາ. ແຕ່ໜຸ່ມໆກະໄປເຮັດງານເບິດລະ ໄປເຮັດງານເບິດ. ບ່າວສຸກກະໄປເຮັດງານລະ ກະຄືຊິບໍ່ມີເວລາຖ່າຍຄລິບປານໃດແລ້ວ. ຄືນ້ອງເພິ່ນນີ້ຍັງເຮັດງານປະຈຳຢູ່. ບໍ່ສະບາຍກໍໄປ. ໄອນີ້ I love you ເປັນ I love you. ພາກັນກິນເຂົ້າງາຍແລ້ວນີ້ ຍັງແຕ່ເຈົ້າ. ແຕ່ລະປີນ້ອງກໍເຮັດຫວາ? ກໍເຮັດນາຊ່ອຍເພິ່ນຢູ່. ດຳ ດຳເປັນຢູ່. ເຮັດແນວໃດດຳ? ເຮັດແນວໃດດຳ? ເອົາຈັບປາຍກ້າເດັກລົງ ເອົາຮາກມັນ. ຈັກໜ້ອຍເຮົາກໍປະຍຸກເອົາແບບ ອີ່ຫຍັງເຂົາເອີ້ນ ເຮັດນາຢອດ. ເຄີຍເຫັນເຂົາເຮັດບໍ່ນາຢອດ? ແຕ່ນາພວກນ້ອງນີ້ບໍ່ທັນໄດ້ລອງເບິ່ງຈັກເທື່ອ. ແຕ່ດຳ ແຕ່ສ່ວນໃຫຍ່ດຳເລີຍ ດຳມື້ດຽວເນາະ ດຳມື້ສອງມື້ກໍແລ້ວ. ແຕ່ນ້ອຍສ່ຳນີ້ນີ້ໄດ້ເຂົ້າຫຼາຍສົມຄວນແລ້ວ. ແຕ່ນາແຊງນ້ອງບໍ່ໄດ້ເຮັດຢູ່ນີ້ ໄປເຮັດຢູ່ພຸ້ນເນາະ ໄປອີ່ຫຍັງກໍ ໄປເຊົ່າ ໄປເຊົ່າເຂົາເຈົ້າເຮັດ. ແຕ່ຈຸດນັ້ນມັນຊິ ນີ້ໆ ມາກິນແມ່ລູກ ມາກິນໄດ໋. ຫັ້ນ ບໍ່ຢາກຊ້ຳບາດນີ້ ເຮັດແນວໃດ? ດຽວເອົານ້ຳສົ້ມໃສ່ກິນໄປ. ເອົາມາໃຫ້ຂ້ອຍຊະ ນີ້ລູກ ເອົານ້ຳສົ້ມນີ້ໄປໃຫ້ແມ່ກິນໄວ້ນີ້. ເອົາໄປເລີຍ ໄປເບິດເລີຍກໍໄດ້. ເງິນກິນຂອນເຮົາ ນ້ຳແຂງນຳເດີລູກເດີ. ນ້ອງກິນກະໄຖນາເປັນຢູ່ບໍ່? ບໍ່ເຄີຍຈັກຈັກເທື່ອບໍ່? ລອງເບິ່ງແມ່ ໃຫ້ອ້າຍຕິດຈັກລົດໄຖໃຫ້ ແລ້ວກະເນາະ ພຽງແຕ່ໄປຢືນຢູ່ແປ້ນຊື່ໆເນາະ ເພິ່ນເຮັດນະ ບໍ່ໄດ້ຍ່າງອີກ. ສະບາຍ. ກະທີ່ຈິງມັນກະບໍ່ຍາກເລີຍ ຖ້າເຮົາໄດ້ຈັບເທື່ອໜຶ່ງແລ້ວກະ ມັນກະໜ້າຈະເຮັດໄດ້. ສ່ວນໃຫຍ່ແລ້ວກະມີແຕ່ລົກກ້າເນາະ ລົກກ້າດຳນາກ່ຽວເຂົ້າ. ອີກຢ່າງຄືເພິ່ນພໍ່ແມ່ມີລູກສາວງາມຫັ້ນນະ ແລ້ວບໍ່ຢາກໃຫ້ມືລູກດ້ານເນາະ ພໍ່ແມ່ແພງແຮງ ບໍ່ຢາກໃຫ້ມືລູກດ້ານ ກະເລີຍບໍ່ໃຫ້ຈັບ. ອີກຢ່າງມີອ້າຍຢູ່ເດ້ເນາະ ມີອ້າຍໄຖຄາດຢູ່ຕະຫຼອດ. ໄຖຄືເຂົາເຈົ້າບໍ່ໄດ້ຂາດແຮງງານຫັ້ນນະ ເຂົາເຈົ້າກະແບ່ງໜ້າທີ່ກັນ. ສ່ວນໃຫຍ່ກະອ້າຍເພິ່ນເປັນຜູ້ ຜູ້ໄຖ. ກະເຫັນບໍ່ ເຫັນອ້າຍໄຖບໍ່? ເຫັນ. ເຫັນຢູ່. ໂອ້ ເພິ່ນບໍ່ໄດ້ຍ່າງເລີຍເນາະ ເພິ່ນຂີ້ຄ້ານແມ່ນບໍ່? ຂີ້ຄ້ານຍ່າງແມ່ນບໍ່? ຊຸມື້ນີ້ຂີ້ຄ້ານຍ່າງແລ້ວເນາະ ໄຖນາກະຢືນໄປ. ທີ່ຈິງມັນກະ ແຕ່ກ່ອນທຸກຄົນກະຊິຍ່າງໄຖຄືກັນເບິດນັ້ນແຫຼະເນາະ. ກະເຫັນໃນຢູທູບແດ່ ເຫັນຫຼາຍໆຄົນເຮັດແດ່ ແລ້ວກະເພິ່ນກະມາປະຍຸກໃຊ້. ນີ້ກະມາແວະຫຼິ້ນນຳນ້ອງເພິ່ນຈັກໜ້ອຍ. ໄປບໍ່ ໄປກຸງເທບບໍ່ ຈັກບາດໜຶ່ງບໍ່? ຄຶດຢາກໄປຢູ່ບໍ່? ຢາກໄປພຸ້ນ ຢາກໄປເບິ່ງຫຍັງ? ຫຼາຍຢ່າງ ຢ່າງໃດຢາກເຫັນ? ຫ້າງເສື້ອຜ້າງາມໆ ບໍ່? ຮະ ມັນກະຄ້າຍໆກັບ ຊິວ່າຈັ່ງໃດ ມັນກະແຕກຕ່າງກັນຫຼາຍຢູ່ພີ່ນ້ອງ ຕາມທີ່ເຮົາເຄີຍເນາະ. ໄປ ຢາກຂີ່ລົດໄຟບໍ່? ຂີ່ລົດໄຟໃຕ້ດິນກະມີກໍ ໄປຂຶ້ນລິບເນາະ ເຄີຍຂຶ້ນບໍ່? ເອົ້າ ອັນລິບອັນຢູ່ໃນຕຶກສູງໆຫັ້ນນະ. ຂຶ້ນຄູ່ມື້. ບໍ່ ຂຶ້ນຢູ່ນີ້. ຂຶ້ນຊັ້ນໃດ? ຊັ້ນສອງ ຊັ້ນສາມ? ຊັ້ນ 1 ຊັ້ນ 1 ກະມີ ຊັ້ນ 8. ອໍ ຢູ່ບ່ອນອັນນັ້ນພຸ້ນບໍ່? ແມ່ນ. ໂອ້ ນ້ອງກະໄດ້ເຂົ້າແລ້ວບໍ່ນະ? ຢູ່ນະ ເຂື່ອນຫັ້ນນະ. ແມ່ນ. ຢູ່ໃນໂຕເຂື່ອນເລີຍບໍ່? ເອີ ອ້າຍຄຶດວ່ານ້ອງຢູ່ອີ່ຫຍັງ ຢູ່ບ່ອນອັນນີ້ພີ້ ບໍ່ແມ່ນເນາະ? ຢູ່ພຸ້ນ. ເອີ ອ້າຍຢາກເຂົ້າຢູ່ແຫຼະ ແຕ່ບໍ່ມີໂອກາດໄດ້ເຂົ້າຈັກເທື່ອ. ຖ້າບໍ່ແມ່ນພະນັກງານພຸ້ນ ຫຼືວ່າຄົນທີ່ຂໍອະນຸຍາດບໍ່ໄດ້ເຂົ້າກັນເນາະ. ໂອ້ ມີແປດຊັ້ນພຸ້ນນະ. ຊັ້ນໜຶ່ງນີ້ຢູ່ລຸ່ມເລີຍ ໃຕ້ນ້ຳອີກບໍ່? ໄດ້ເຫັນບໍ່ ໂຕບ່ອນປະຕູນ້ຳອີ່ຫຍັງ ເຂົາເຈົ້າປ່ອຍນ້ຳ? ໂອ້ ມັນເປັນເຮືອນເລີຍຢູ່ໃນຫັ້ນ ມັນມີຫຍັງ? ແຕ່ວ່າເຮົາລະໄປອະນາໄມ ໄປທຳຄວາມສະອາດ ເຊັດຖູຢູ່ຕະຫຼອດເລີຍເນາະ. ຍາມຝົນເປື້ອນເລີຍນະ. ຝົນຕົກຕົກ. ສ່ວນຫຼາຍເປັນຄົນລາວບໍ່ ຫຼືວ່າຄົນຕ່າງ? ແຕ່ກ່ອນ ຄືແຕ່ກ່ອນອ້າຍກະເຮັດວຽກຢູ່ຫັ້ນແຫຼະ ໄປຖາງປ່າ. ຖາງປ່າ. ກ່ອນທີ່ເຂົາເຈົ້າຈະເຮັດເຂື່ອນ ອ້າຍໄປຖາງປ່າ. ຮູ້ບໍ່ພີ່ນ້ອງ ແຕ່ກ່ອນນະ ເຮົາບໍ່ຮູ້ຊ້ຳຫັ້ນນະວ່າເຂົາເຈົ້າຊິເຮັດຫຍັງ ເຂົາເຈົ້າລະເອົາແຮງງານເນາະ ຢູ່ນາກາຍກັບຍົມມະລາດນີ້ກະໄປຖາງປ່າຕັ້ງແຕ່ ໂອ້ ອ້າຍຍັງຮຽນຢູ່ມັດທະຍົມ ໜ້າຈະປີ 2002 ບໍ່ 2001 2002 ປະມານນີ້ແຫຼະ ບໍ່ ເອີ ເພາະວ່າປີ 2005 ເຂົາເຈົ້າເປີດເຂື່ອນເດ້ ປີ 2005 ເຂົາເຈົ້າເປີດເຂື່ອນ. ເອົາ ພີ່ນ້ອງ ກະຊິແວະຫຼິ້ນນຳນ້ອງຈັກໜ້ອຍໜຶ່ງ ເພາະວ່າລົບກວນເວລາເພິ່ນ ເພາະນ້ອງກະບໍ່ສຳບາຍ ແຕ່ກະຍັງອອກມານັ່ງຫຼິ້ນນຳບ່າວຕຽງໜ້ອຍໜຶ່ງ ໄວ້ກິນນ້ອງໜ້ອຍໜຶ່ງເນາະ ໄວ້ພຸ້ນລະ ດຽວກັບມາແຕ່ໄທກ່ອນ ແລ້ວຈັ່ງຊິມາແວະໃໝ່. ໜ້າຈະແລ້ວແລ້ວແຫຼະ ໄປສີ່ຫ້າມື້ນີ້ເນາະ ແລ້ວແລ້ວ. ເຮັດມື້ໜຶ່ງສອງມື້ກະແລ້ວ. ດຽວຈັ່ງໃດກະ ບ່າວຕຽງກະຊິໄດ້ອອກເດີນທາງກ່ອນພີ່ນ້ອງເອີຍ ແລ້ວໄປເຈີກັນຢູ່ພຸ້ນລະ ບ້ານນາດີຕື່ມ. ກະຫຼາຍໆຄົນກະຝາກຄວາມຄິດຮອດມາຫານ້ອງ ເຂົາເຈົ້າບໍ່ໄດ້ມາ ທັງບ່າວມຸກ ບ່າວສຸກແດ່ ທີມງານພວກເຮົາຫັ້ນແຫຼະ ກະຢາກມາຫຼິ້ນມາຫົວ ສັນຍາກັນວ່າຊິມາກາງເຕັນຕິດແອດຳນາ ວັນສຸດທ້າຍໄປກະບໍ່ໄດ້ຢູ່ພີ່ນ້ອງເອີຍ. ກະມັນກະເປັນເລື່ອງ ຄືຊິວ່າກະເວົ້າຢອກໆກັນ ຈັກເລັກຈັກນ້ອຍ. ກະຂໍໃຫ້ນ້ອງເພິ່ນຫາຍໄຂ້ໄວໆເນາະ ຫາຍເປັນໄຂ້ໄວໆ ຈັ່ງໄດ້ຊ່ອຍພໍ່ແມ່ເຮັດໄຮ່ໄຖນາ ຕາມວິຖີຊີວິດຂອງ ໄປກ່ອນເດີບາດນີ້ ດຽວ ດຽວຊິຂໍໂຕໄປກ່ອນພີ່ນ້ອງ. ບໍ່ໄປນຳອ້າຍອີ່ຫຼີບໍ່? ຄ່າດຳນາ ຄ່າດຳນາຊ່ອຍແມ່. ດຽວເອົາໄວ້ໂອກາດໜ້າ ມີເທດສະການບຸນຊ່ວງເຮືອເນາະ ບຸນຊ່ວງເຮືອ ນ້ອງຫາໂອກາດໄປໃຫ້ໄດ້ເດີ ເພາະວ່າບຸນຊ່ວງເຮືອນີ້ຊິຂ້າມໄປງ່າຍ ບຸນຊ່ວງເຮືອຊິຂ້າມໄປງ່າຍ ໄປຫຼິ້ນໄປອັນນັ້ນ ມັນກະບໍ່ແພງ ກະມີແຕ່ຄ່າເຮືອໄປຊື່ໆເນາະ. ດຽວເອົາໄວ້ໂອກາດໜ້າຈັ່ງໄປ. ສ່ວນໝູ່ນ້ອງຫາຊື່ຫຍັງກໍ ນ້ອງແກ້ວຕາ. ນ້ອງແກ້ວຕານີ້ໄດ້ເລື່ອງເລີຍ ແກ້ວຕານີ້. ເຂົາເຈົ້ານີ້ໄດ້ໄປດຸແມ່ນບໍ່? ເຂົາເຈົ້າກໍບໍ່ໄດ້ໄປ ເຂົາເຈົ້າກໍບໍ່ໄດ້ໄປເລີຍ. ແລ້ວກໍມີນ້ອງອີກ ນ້ອງນິມ ນ້ອງນິມເນາະ. ນ້ອງນິມນີ້ຊິເປັນອອກຄ່ອນຂ້າງໄຮໂຊຫຼາຍເຕີບ ເຫັນເພິ່ນໄປ. ຮະ? ວັນບໍ່? ວັນບໍ່? ນິມຕິບໍ່? ເພິ່ນຜູ້ມັກອັນນ່າ ແຕ່ງໂຕດີໆນະ ນຸ່ງເສື້ອເຂີນໆໜ້ອຍໜຶ່ງຫັ້ນນະ. ນິມ ນ້ອງໆເພິ່ນກໍໜ້າຮັກເບິດພີ່ນ້ອງເອີຍ. ໄປເຈີເພິ່ນຢູ່ໜອງປີງເດ້ ງວດກ່ອນນະ. ໄປເຈີຢູ່ໜອງປີງ ແລ້ວກະອີ່ຫຍັງກໍ ໄປບຸນຊ່ວງເຮືອ. ດຽວລົບກວນນ້ອງເພິ່ນສ່ຳນີ້ກ່ອນເນາະ. ເອົາໄວ້ໂອກາດໜ້າ ດຽວອ້າຍຈະມາແວະມາຢືມມາຢາມໃໝ່. ກະບໍ່ໄດ້ດຳນາ ບໍ່ໄດ້ມາເບິ່ງເພິ່ນດຳນາຊ້ຳພີ່ນ້ອງເອີຍ. ເອົາໄວ້ປີໜ້າຈັ່ງຊິມາດຳ. ດຽວເຮົາລ່ຳລາໄປສ່ຳນີ້ກ່ອນເນາະພີ່ນ້ອງເນາະ. ເອົາໄວ້ໂອກາດໜ້າຈັ່ງພໍ້ກັນ. ຂໍອວຍໄຊໃຫ້ພອນ FC ບໍ່ຕຽງຄຳນາກາຍເບິດສູ່ຄົນເນາະ. ຖ້າຄິດວ່ານ້ອງກິນນາລີໜ້າຮັກ ກະຊິຝຶກນ້ອງໃຫ້ເວົ້າເກັ່ງໆໜ້ອຍໜຶ່ງເນາະ. ໃຫ້ເວົ້າເກັ່ງໆໜ້ອຍໜຶ່ງ ໃຫ້ເວົ້າເກັ່ງໆ ສຽງດັງໆໜ້ອຍໜຶ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ. ສຳລັບ EP ນີ້ ດຽວພວກເຮົາລ່ຳລາໄປສ່ຳນີ້ກ່ອນ. ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ.